ໂອ້ ເທໄປໃໝ່ໆ ພີ່ນ້ອງ ນີ້ ຈຸດນີ້ກຳລັງເທໄປຄືກັນຢູ່ວ່າເດ້ ນາຍຊ່າງເພິ່ນກຳລັງຂີດໜ້າປູນ ຄັກແທ້ນີ້ ສຸດຍອດ ສຸດຍອດ ຊົມເຊີຍທີມງານຜູ້ຮັບເໝົາເພິ່ນ ຖືວ່າກໍເອົາໃຈໃສ່ເລັ່ງລັດພັດທະນາໄປທຸກມື້ທຸກເດືອນຢູ່ເດ້ ອີກບໍ່ດົນດອກພີ່ນ້ອງເອີຍ ອົດໃຈລໍ ສປປ ລາວນີ້ກໍກ້າວໜ້າໄປ ເລັ່ງລັດພັດທະນາໄປ ໃຫ້ມີຄວາມຈະເລີນຮຸ່ງເຮືອງໃນຕໍ່ໜ້າ ລ່າຊ້າແດ່ກໍບໍ່ເປັນຫຍັງພີ່ນ້ອງເອີຍ ແຕ່ວ່າແນມວ່າເພິ່ນເຮັດໄປເພື່ອປະຊາຊົນເຮົາບັນດາເຜົ່າໄດ້ທ່ຽວໄປມາຢ່າງສະດວກສະບາຍ. ຕໍ່ຈາກຄລິບທີ່ແລ້ວຫັ້ນພີ່ນ້ອງເອີຍ ຄລິບທີ່ແລ້ວຫັ້ນກໍຫຼາຍມື້ແລ້ວແຫຼະຫວາ ນີ້ ທາງນີ້ກໍມາແຕ່ບ້ານປາກຊາມເນາະ ເສັ້ນທາງເສັ້ນນີ້ເປັນໂຄງການທາງເທເບຕົງພີ່ນ້ອງ ທາງເທຄອນກຣີດເສີມເຫຼັກ ສ່ວນທາງດ້ານນີ້ກໍມາແຕ່ທາງດ້ານນາພອກ ກໍຢູ່ນີ້ ຢູ່ຈຸດນີ້ກໍຢູ່ເຂດບ້ານນາພອກແຫຼະພີ່ນ້ອງ ດຽວເຮົາຈະໄປເບິ່ງເສັ້ນທາງເສັ້ນທີ່ວ່າແລ່ນໄປຫາບ້ານໄຜ່ລ້ອມເນາະ ຄືທາງເສັ້ນນີ້ທີ່ວ່າແລ່ນອອກໄປຫາທາງ 13 ສາຍໃຕ້ນະພີ່ນ້ອງ ມາເບິ່ງຄວາມຄືບໜ້າຂອງເພິ່ນອີກເທື່ອໜຶ່ງກ່ອນ ຢູ່ໃນຊ່ວງທ້າຍເດືອນສິງຫາ ປີ 2026 ຄືກັນ ສຳລັບຄລິບນີ້ເນາະ ອາດຈະພາທຸກທ່ານໄປເບິ່ງວ່າເພິ່ນໄປຮອດລະດັບໃດແດ່ ປະມານນັ້ນຫັ້ນນະ ຈຸດນີ້ເປັນຈຸດທີ່ສາມແຍກ ອູ້ແຫຼະ ບ້ານນາພອກກໍໄດ້ ເອົາ ໄປແລ່ນທາງທີ່ນີ້ ສ່ວນທາງທີ່ວ່າເຮົາແລ່ນມາເມື່ອກີ້ນີ້ ມາແຕ່ບ້ານປາກຊາມ ມັນກໍຍັງ ກໍເປັນລັກສະນະດຽວກັນນີ້ແຫຼະພີ່ນ້ອງ ເທເປັນບາງຈຸດແດ່ ສ່ວນຫຼາຍກໍຍັງແລ້ວສະເພາະຄອງລະບາຍນ້ຳ ຄອງລະບາຍນ້ຳເປັນລັກສະນະດຽວກັບເຮົາກຳລັງແລ່ນຢູ່ນີ້ແຫຼະ ປູ້ນ ຍາວຢຽດເລີຍ ຫຼຽວໄປໄກໆກໍສັງເກດເຫັນແລ້ວເປັນ ຮູ້ສຶກວ່າຈະເທແດ່ເປັນບາງຈຸດເດ້ ທາງດ້ານໜ້າພຸ້ນນະ ທາງເສັ້ນນີ້ກໍອອກໄປ ຮູ້ສຶກວ່າຈະອອກໄປບ້ານໄຜ່ລ້ອມພີ່ນ້ອງ ບ້ານໄຜ່ລ້ອມ ເຂດຫຼັກກິໂລແມັດທີ 24 13 ສາຍໃຕ້ ເຮົາເບິ່ງຄວາມຄືບໜ້າຂອງເພິ່ນເພີ່ມເຕີມ ໃນປັດຈຸບັນເປັນຈັ່ງໃດເນາະ ບໍ່ໄດ້ແວະວຽນມາດົນແລ້ວ ຊ່ວງນີ້ກໍເປັນຊ່ວງລະດູຝົນແດ່ ເພິ່ນອາດຈະບໍ່ທັນໄດ້ໄວພໍເທົ່າໃດເນາະ ອາດຈະຄ່ອຍໆເຮັດໄປເລື້ອຍໆ ປະມານນັ້ນຫັ້ນນະ ເຮັດໄປ ອາດຈະບໍ່ໄວ ແຕ່ວ່າເພິ່ນກໍເຮັດໄປແຕ່ລະມື້ແຕ່ລະເດືອນຢູ່ເດ້ ເພາະວ່າຂ້າພະເຈົ້າເອງກໍສັງເກດເຫັນເພິ່ນເຮັດໄປຢູ່ເນາະ ແຕ່ລະເດືອນເດ້ ຮອດຈຸດນີ້ເພິ່ນກໍມີແທ່ງບາຣີເອີມາຕັ້ງໄວ້ກັນ ແລ້ວກໍມີປ້າຍເຂດກໍ່ສ້າງຂອງເພິ່ນ ໂອ້ ເທແລ້ວເດ້ນີ້ເດ້ ໂອ້ ເຫັນແຕ່ແບບວາງໄວ້ ກຳລັງແກະແບບໃໝ່ໆ ຄິດວ່າເພິ່ນກຳລັງ ຍັງຫ້າມບໍ່ໃຫ້ລົດໃຫຍ່ແລ່ນຢູ່ເນາະ ນີ້ເນາະ ສັງເກດເຫັນເພິ່ນກະເອົາກວຍຕັ້ງໄວ້ຫັ້ນນະ ບໍ່ໃຫ້ລົດໃຫຍ່ ອາດຈະແລ່ນໄດ້ສະເພາະລົດນ້ອຍ ເພາະວ່າອາດຈະບໍ່ທັນໄດ້ແຂງມາດຕະຖານ ໂອ້ ຄັກແທ້ ຄວາມໜານີ້ມາດຕະຖານແໜ້ນໜາຖາວອນເລີຍແຫຼະ ສຳລັບເທຄອນກຣີດນີ້ນະ ຄອນກຣີດເສີມເຫຼັກ ກໍຖືວ່າເພິ່ນກໍມາໄດ້ໄກສົມຄວນເດ້ ໂອ້ ແຕ່ວ່າມັນກວ້າງນະພີ່ນ້ອງ ສວນກັນໄດ້ເລີຍ ລົດໃຫຍ່ກໍສາມາດສວນກັນໄດ້ ທີ່ເຮົາແລ່ນມາໃນຕອນນີ້ເມື່ອກີ້ນີ້ນະ ແຕ່ວ່າຕ້ອງຄ່ອຍໆສວນກັນຫັ້ນນະ. ຄືທາງອາດຈະຂຸກຄັກແດ່ໜ້ອຍໜຶ່ງ ແຕ່ວ່າກະບໍ່ມີບັນຫາກັບການສັນຈອນດອກວ່າເດ້ ໂອ້ ທາງດ້ານໜ້ານະພີ່ນ້ອງເອີຍ ສັງເກດເຫັນເພິ່ນເອົາດິນເຂົ້າມາກຽມທີ່ຈະປັບພື້ນແລ້ວ ຈຸດນີ້ເຂດບ້ານນາພອກຢູ່ເດ້ນີ້ພີ່ນ້ອງເອີຍ ຍັງຢູ່ໃນເຂດບ້ານນາພອກ ໂອ້ ເພິ່ນປ່ອຍໃຫ້ລົດແລ່ນແລ້ວ ເພິ່ນກະເອົາຊາຍມາຕຽມປູໜ້າເດ້ ຊາຍເປັນກອງເປັນກອງໄວ້ລຽບຮ້ອຍແລ້ວ ກຽມທີ່ຈະປັບໜ້າທາງແລ້ວກະເທ ຄັກເວີຍ ສະແດງວ່າເພິ່ນກະເຮັດໄປຢ່າງຕໍ່ເນື່ອງຢູ່ວ່າຊັ້ນໄປ ຄິດວ່າເພິ່ນເຮັດໄປແຕ່ລະເລື້ອຍ ເລື້ອຍໆ ແຕ່ລະອາທິດ ແຕ່ລະມື້ຢູ່ຫັ້ນນະ ກໍຄືເວົ້າແຫຼະພີ່ນ້ອງເອີຍ ອາດຈະບໍ່ໄວ ຊ່ວງລະດູຝົນນີ້ ອຸປະສັກມັນຫຼາຍ ວ້າ ຄັກແທ້ບາດນີ້ ເລັ່ງລັດພັດທະນາໄປອີກບາດກ້າວໜຶ່ງພີ່ນ້ອງ ສປປ ລາວ ຖະໜົນແຕ່ລະເສັ້ນແຕ່ລະສາຍ ບໍ່ແມ່ນຕັ້ງເວົ້າ ກໍເຫັນເພິ່ນເຮັດແທ້ ນີ້ປູຝາຢາງໄວ້ແລ້ວຈຸດນີ້ນີ້ ຕໍ່ໄປເພິ່ນກໍເອົາເຫຼັກຕະແກງມາໃສ່ ມັດເຫຼັກຕະແກງໃສ່ແລ້ວກະເທເທົ່ານັ້ນເດ້. ເປັນຊ່ວງເປັນຊ່ວງໄປພຸ້ນ ຍາວຢຽດເລີຍ. ເອົາ ນຳເບິ່ງອີກໄປ ເປັນໄລຍະໜຶ່ງອີກສາກ່ອນ. ຮອດໃສແດ່ ນີ້ ເທເປັນຍ່ານເປັນຍ່ານໄປແບບນີ້ແຫຼະ. ພຸ້ນທາງດ້ານໜ້າມັນກໍເຫັນ ຍາວຢຽດລະເດ້ນີ້ໄດ໋. ເທເປັນບາງເລນໄປແລ້ວ ບາງຈຸດ ເພາະວ່າເພິ່ນກໍຕ້ອງເຮັດເປັນຈຸດ ເປັນຊ່ວງເປັນຊ່ວງໄປ ເພື່ອວ່າໃນເວລາທີ່ວ່າຫຼີກກັນ ໃນຊ່ວງເວລາເພິ່ນເທອີກເລນໃດເລນໜຶ່ງຫັ້ນນະ ເພິ່ນກໍຈະເຮັດເປັນຊ່ວງເປັນຊ່ວງໄປສາກ່ອນ ປ່ອຍໃຫ້ມັນມີຊ່ອງວ່າງຫ່າງກັນ ເປັນກະວ່າຫຼີກກັນສວນກັນໄດ້ໃນເວລາເຮັດວຽກ. ໂອ້ ທາງໜ້າຮູ້ສຶກວ່າຈະເຫັນນາຍຊ່າງ ໂອ້ ກຳລັງຂີດໜ້າປູນ. ດຽວເຮົາໄປເບິ່ງໃກ້ໆກ່ອນພີ່ນ້ອງ. ໂອ້ ລົງມືເຮັດຄືກັນເດີມື້ນີ້ນີ້ກໍໄດ້. ເດ້ ຕຽມທີ່ຈະປູທາງເດ້. ໂອ້ ເທໄປໃໝ່ໆ ພີ່ນ້ອງ ນີ້ ຈຸດນີ້ກຳລັງເທໄປຄືກັນຢູ່ວ່າເດ້ ນາຍຊ່າງເພິ່ນກຳລັງຂີດໜ້າປູນ. ຄັກແທ້ນີ້. ເພິ່ນເອົາລູກກິ້ງປັ່ນໜ້າປູນເນາະ ຂັດໜ້າປູນ ເອົາລູກກິ້ງກິ້ງໄປ. ໂອ້ ເຕັມສອງຟາກຂ້າງເລີຍຈຸດນີ້ນີ້. ໂອ້ ສຸດຍອດ ສຸດຍອດ. ຊົມເຊີຍທີມງານຜູ້ຮັບເໝົາເພິ່ນ ຖືວ່າກໍເອົາໃຈໃສ່ເລັ່ງລັດພັດທະນາໄປທຸກມື້ທຸກເດືອນຢູ່ເດ້. ສອງເລນເລີຍຈຸດນີ້ນີ້ ກ່ອນທີ່ຈະເຂົ້າໄປເຂດບ້ານໄຜ່ລ້ອມຈຸດນີ້ນີ້ເນາະ. ໂອ້ ຍາວຢຽດເລີຍ. ໂອ້ ທາງໜ້າ ໂອ້ ເຫັນມີຮອດລົດເກດບາດນີ້ ລົດຕັກເນາະ ວ່າໄດ້ ລົດຕັກດິນ ລົດຕັກດິນມາຕຽມທີ່ຈະປັບພື້ນນີ້ບໍ? ອີກບໍ່ດົນດອກພີ່ນ້ອງເອີຍ ອົດໃຈລໍ. ສປປ ລາວນີ້ກໍກ້າວໜ້າໄປ ເລັ່ງລັດພັດທະນາໄປ ໃຫ້ມີຄວາມຈະເລີນຮຸ່ງເຮືອງໃນຕໍ່ໜ້າ. ລ່າຊ້າແດ່ກໍບໍ່ເປັນຫຍັງພີ່ນ້ອງເອີຍ ແຕ່ວ່າສະແດງວ່າເພິ່ນເຮັດໄປເພື່ອປະຊາຊົນເຮົາບັນດາເຜົ່າໄດ້ທ່ຽວໄປມາຢ່າງສະດວກສະບາຍ ໄປເລື້ອຍໆແບບນີ້ແຫຼະ. ຈຸດເລີ່ມຕົ້ນນະ ຢູ່ໃສກໍຄືກັນແຫຼະ ຢູ່ມາແຕ່ດັ້ງແຕ່ເດີມກໍທາງດິນແດງກໍຢູ່ມາແລ້ວເນາະ. ໂອ້ ຄັກເວີຍ. ບັງເອີນສະບັດມີຂຸມ ຕອນນັ້ນຊ່ວງທີ່ວ່າມາຫຼີກກັນກັບລົດ ອັນນ່າ ລົດຕັກເພິ່ນ ບ່ອນອື່ນສະບັດບໍ່ສວນ ມາສວນຊ່ວງມີຂຸມສະບັດນີ້. ໂອ້ ລົດຂີ້ເຫຍື້ອເດ້ ລົດຂີ້ເຫຍື້ອນີ້ໃໝ່ອ່ຽມໂລວ່າ. ໂອ້ ຄອງລະບາຍນ້ຳຈຸດນີ້ຕ້ອງໄດ້ເສີມໜ້າທາງຂຶ້ນສູງເຕີບເດ້ນີ້. ສັງເກດເຫັນລະດັບຄອງນີ້ຢາກສູງໄປໜ້ອຍໜຶ່ງຫັ້ນນະ ສະແດງວ່າເພິ່ນກໍຖ່າຍລະດັບມາ ຖ່າຍລະດັບມາ ຄັນຈະເຮັດຕ່ຳກໍອາດຈະບໍ່ໄດ້ເນາະ ເພາະວ່າເພິ່ນຖ່າຍລະດັບມາຈາກຈຸດອື່ນຫັ້ນນະ ຕ້ອງໃຫ້ມັນຄ່ອຍສະໂລບລົງໄປ ກໍມີຄວາມຈຳເປັນຕ້ອງໄດ້ເພີ່ມສູງ ກໍຕ້ອງໄດ້ເພີ່ມສູງຫັ້ນລະຫວາ. ເພິ່ນກໍຈະຫາດິນມາໃສ່ ແລ້ວກໍອັດໄປ ຈົນວ່າໄດ້ມາດຕະຖານໜ້າທາງຂອງເພິ່ນພຸ້ນລະຫວາ. ໂອ້ ຄັກວ່າພີ່ນ້ອງເອີຍ. ເອົາ ຂ້າພະເຈົ້າເອງກໍເປັນພຽງແຄ່ມານຳສະເໜີເສັ້ນທາງໃຫ້ທຸກທ່ານໄດ້ເບິ່ງໄປນຳເດີ ຈະໄດ້ຮູ້ໄປນຳ ແລ້ວກໍມາເລົ່າສູ່ກັນຟັງວ່າຖະໜົນແຕ່ລະເສັ້ນແຕ່ລະສາຍເຮັດໄປໃສແດ່ ໄດ້ຮອດຂັ້ນຕອນໃດແດ່ ປະມານນັ້ນຫັ້ນນະ ກັບປາວີທີ່ແດນລາວນີ້ແຫຼະພີ່ນ້ອງ. ຕິດຕາມ ແລະ ອັບເດດຄວາມຄືບໜ້າຂອງເສັ້ນທາງແຕ່ລະເສັ້ນທາງ ບໍ່ວ່າຊິເປັນທາງລາດຢາງ ຫຼືວ່າທາງເທເບຕົງ ລັກສະນະນີ້ນີ້ແຫຼະເນາະ ຫຼືວ່າທາງອັສຟານ. ໃນມື້ໜ້າຂ້າພະເຈົ້າຈະໄປເບິ່ງອີກເສັ້ນທາງ ຄືຄວາມຄືບໜ້າຢູ່ພຸ້ນແຫຼະ ຢູ່ເສັ້ນທາງ 13 ສາຍໃຕ້ ທີ່ລົງໄປຫາຫຼັກ 21 ລົງໄປຫາຫຼັກ 71 ເຂດເມືອງປາກງື່ມພຸ້ນແຫຼະ ອີກເທື່ອໜຶ່ງກ່ອນ ໃຫ້ເພິ່ນເລັ່ງລັດພັດທະນາໄປຫຼາຍໆກ່ອນ ຈັ່ງໄປເບິ່ງຄວາມຄືບໜ້າຂອງເພິ່ນອີກເທື່ອໜຶ່ງ. ເອົາ ມາຮອດຈຸດນີ້ ຄອງລະບາຍນ້ຳຮູ້ສຶກວ່າຈະຫາຍ ຟັງແຕ່ເວົ້າຫຼາຍ ຟັງແຕ່ບັນລະຍາຍ ມາເບິ່ງຫົນທາງລະໝົດລະ ຮ່ອງນ້ຳນະ. ຈຸດນີ້ມັນແຄບແຫຼະພີ່ນ້ອງ ຄິດວ່າເພິ່ນອາດຈະຕຽມທີ່ຈະຂະຫຍາຍໜ້າທາງ ເພາະວ່າຊ່ວງນີ້ມັນຈະແຄບໄປໜ້ອຍໜຶ່ງ ກ່ອນຊິຮອດຫ້ວຍນີ້ແຫຼະ ຈຸດເກົ່າຈຸດເດີມ. ເພິ່ນອາດຈະບໍ່ທັນໄດ້ສະດວກດອກ ເວລາຊ່ວງລະດູຝົນ ບາງເທື່ອຕົກແລ້ງເພິ່ນອາດຈະເລັ່ງ ເພື່ອຈະເອົາດິນເຂົ້າມາຂະຫຍາຍໜ້າທາງໃນຕໍ່ໜ້າ. ຕິດຕາມເບິ່ງອີກໄປໃນຊ່ວງແລ້ງພຸ້ນລະຫວາ. ເດ ມັນຢາກແຄບໄປໜ້ອຍໜຶ່ງ ເຮົາແລ່ນຂ້າມຫ້ວຍມາກີ້ນີ້. ຊ່ວງທ້າຍເດືອນສິງຫາ ປີ 2026 ພີ່ນ້ອງ. ມາຈຸດນີ້ກໍເຂົ້າເຂດບ້ານໄຜ່ລ້ອມ. ເຂດບ້ານໄຜ່ລ້ອມນີ້ກໍເລົ່າສູ່ຟັງອີກເທື່ອໜຶ່ງກໍໄດ້ພີ່ນ້ອງ ລຽບຮ້ອຍ. ແລ້ວໝົດເລີຍເດ້ ຈາກນີ້ໄປແລ້ວໝົດເລີຍ. ຈົນພຸ້ນແຫຼະ ແລ່ນອອກໄປຮອດ 13 ສາຍເໜືອພຸ້ນແຫຼະ ເສັ້ນທາງຫຼວງໝາຍເລກ 13 ພຸ້ນແຫຼະ ຖືວ່າເທເປັນທີ່ລຽບຮ້ອຍ ແຕ່ວ່າອາດຈະບໍ່ທັນໄດ້ລະອຽດ ໝາຍເຖິງວ່າຍັງບໍ່ທັນໄດ້ ອາດຈະບໍ່ທັນມີເສັ້ນຈະລາຈອນ ແລ້ວກໍໄຟເຍືອງທາງເທົ່ານັ້ນ ຈຸດນີ້ນີ້ນະ. ແຕ່ວ່າເລື່ອງການເທນີ້ຖືວ່າລຽບຮ້ອຍ ແໜ້ນໜາຖາວອນ ໄປໄດ້ຢ່າງສະດວກສະບາຍແລ້ວເດີ ຢູ່ເຂດບ້ານໄຜ່ລ້ອມນີ້ນະ. ອອກໄປຫາທາງແບ່ງຫຼັກກິໂລແມັດທີ 24 ຢູ່ເຂດສຸສານນັກຮົບປະຕິວັດແຫ່ງຊາດພຸ້ນແຫຼະພີ່ນ້ອງ. ເສັ້ນທາງເສັ້ນນີ້ນີ້ນະ ແລ່ນອອກໄປຊອດຢູ່ຈຸດນັ້ນຫັ້ນເລີຍ. ເຂດບ້ານໄຜ່ລ້ອມ ຖືວ່າໄປງ່າຍມາງ່າຍ. ເອົາ ດຽວເຮົາຈະພາໄປເບິ່ງຊ່ວງທ້າຍໆ ຢູ່ປາກທາງອີກທີໜຶ່ງ ເພື່ອຫາຍຂໍ້ສົງໄສເນາະ ວ່າເພິ່ນແລ້ວແທ້ບໍ່. ເດ້ ມາຮອດແລ້ວ. ເບື້ອງຊ້າຍ ກຳແພງເບື້ອງຊ້າຍນີ້ກໍຈະເປັນສຸສານນັກຮົບປະຕິວັດແຫ່ງຊາດແລ້ວ. ຈຸດນີ້ກໍທາງຈະມາຊອດກັນຢູ່ທີ່ຈຸດນີ້ແຫຼະພີ່ນ້ອງ ເປັນສາມແຍກ. ລ້ຽວຊ້າຍກໍໄປສາຍໃຕ້ເນາະ ໄປບໍລິຄຳໄຊ ໄປສະຫວັນ ໄປພຸ້ນແຫຼະ ທາງພາກໃຕ້ລາວ. ສ່ວນລ້ຽວຂວາກໍຈະເຂົ້າໄປໃນວຽງ ລ້ຽວຂວາກໍເຂົ້າໄປໃນວຽງຄືນຄືເກົ່າ ນະຄອນຫຼວງ. ນີ້ ລ້ຽວຊ້າຍກໍລົງໃຕ້ອາດລາດ. ເອົາ ກໍມີພຽງເທົ່ານີ້ແຫຼະພີ່ນ້ອງເອີຍ ມາເລົ່າສູ່ກັນຟັງ.